ດີທຸກຄົນ. ມີໃຜແດ່ທີ່ເຮັດຢູທູບຄືກັບຂ້ອຍບໍ່? ນີ້ຢູທູບຂ້ອຍເດີທຸກຄົນເດີ. ມີໃຜເປັນຄືກັນບໍ່? ເບິ່ງຍອດວິວນີ້ນະ, ຍອດວິວໃນແຕ່ລະຄລິບນີ້ລົງແຮງຊ່ວງນີ້. ນີ້ເປັນຄລິບສັ້ນເດີທຸກຄົນເດີ. ຊ່ວງ 2-3 ເດືອນກ່ອນນີ້ກະຍອດວິວກະຖືວ່າດີຢູ່ນະທຸກຄົນນະ, ຍອດວິວຫຼັກພັນ 2000 ກະມີຢູ່. ແຕ່ມາຊ່ວງນີ້ ມາເບິ່ງຄລິບຍາວເດີ. ຄລິບຍາວນີ້ເມື່ອ 3-4 ປີກ່ອນ, ຂ້ອຍເຮັດຢູທູບມາປະມານ 3-4 ປີແລ້ວ. ແມ່ນຍອດວິວດີນະ, ລົງຄລິບຣີວິວແຕ່ລະຄລິບ ຣີວິວກີຕາກະ 5-6,000 ກະມີ, 1000 2000 ນີ້ບໍ່ຫຼຸດເນາະ, ແຕ່ລະຄລິບ 5-6,000 ບາງຄລິບກະຮອດໝື່ນ. ແຕ່ວ່າມາປັດຈຸບັນນີ້ ເບິ່ງຍອດວິວເບິ່ງເດີທຸກຄົນເດີ, ແຕ່ລະຄລິບນະ ເຮົາກະເຮັດຄລິບແບບເກົ່າສະເໝີຕົ້ນສະເໝີປາຍຢູ່ນະທຸກຄົນນະ. ຍອດວິວມັນຕົກລົງແຮງ, ບາງອັນກະບໍ່ຮອດ 10 ບາງອັນກະ 100 ນີ້ກະຫາຍາກແລ້ວ ເພື່ອຊິຮອດ 100, 100 1000 ນີ້ບໍ່ມີແລ້ວ, ຫາຍາກແລ້ວເດີທຸກຄົນເດີ. ນີ້ ເປັນຄືກັນຢູ່ບໍ່? ໃຜເປັນຄືກັນແດ່ ຄອມເມັນມາແດ່ເດີ. ທຸກຄົນ ໃຜເຫັນຄລິບນີ້ກະມາໃຫ້ກຳລັງໃຈແດ່ເດີ. ຮູ້ສຶກທໍ້ແຫຼະກັບຢູທູບ, ຮູ້ສຶກທໍ້ແຕ່ບໍ່ຖອຍນະທຸກຄົນນະ, ພະຍາຍາມໄປເລື້ອຍ. ມັນອາດຈະມີສັກວັນໜຶ່ງເນາະ ຄລິບມັນອາດຈະຟຸກຂຶ້ນມາ. ອັນນີ້ກະໄດ້ແຕ່ຫວັງນະ, ແຕ່ກະບໍ່ເປັນຫຍັງ ເພາະວ່າເຮົາເຮັດຄລິບປະຈຳຢູ່ແລ້ວ, ເຮົາເຮັດກີຕາແຫຼະ ກະຕັ້ງກ້ອງໄວ້ ແລະ ຖ່າຍຄລິບໄວ້ ແລ້ວກະເອົາຄລິບລົງຊ່ວງວ່າງ, ມັນເປັນກິດຈະກຳປະຈຳວັນເຮົາຢູ່ແລ້ວ. ອັນນີ້ທີ່ຂ້ອຍເຮັດມາ ຂ້ອຍບໍ່ໄດ້ເສຍຫາຍ ບໍ່ໄດ້ເສຍເວລາກັບມັນຫຼາຍເນາະ ໃນການເຮັດຄລິບເນາະ. ສ່ວນຄົນທີ່ວ່າມີງານປະຈຳຢູ່ແລ້ວ ຫຼືວ່າອອກງານມາເຮັດຢູທູບໂດຍຕົງນີ້ ມັນກະຈະສ່ຽງແດ່ນະ ຖ້າຍັງບໍ່ມີຄວາມໝັ້ນຄົງນະທຸກຄົນນະ. ກະພະຍາຍາມເຮັດກັບສິ່ງທີ່ຢູ່ໃກ້ໂຕເນາະ. ຖ້າໃຜຢາກເຮັດຢູທູບກະເຮັດຈົນວ່າມັນໝັ້ນຄົງແລ້ວ ເຮົາສາມາດອອກງານອອກຫຍັງໄດ້ແລ້ວ ຢູ່ກັບມັນໄດ້ແລ້ວ ເຮັດກັບມັນຈິງຈັງເລີຍ ແບບນີ້ກະໜ້າຈະໄດ້ຢູ່ເດີທຸກຄົນເດີ. ແຕ່ວ່າຖ້າມືໃໝ່ ມືໃໝ່ກະຍາກ ແບບຂ້ອຍນີ້ກະຍາກຄືກັນ. ຈັ່ງໃດກະຝາກທຸກຄົນຄອມເມັນເປັນກຳລັງໃຈແດ່ເດີທຸກຄົນເດີ. ຝາກທຸກຄົນກົດໄລ້ກົດແຊໃຫ້ກຳລັງໃຈແດ່ເດີທຸກຄົນ ເພື່ອໄດ້ເຮັດຄລິບ ອັບຄລິບລົງໃຫ້ທຸກຄົນໄດ້ເບິ່ງແບບນີ້ຕະຫຼອດໄປເນາະ.